ສະຫວັດດີຄັບ ສະບາຍດີ ສະຫວັດດີພີ່ນ້ອງ. ມາພີ່ນ້ອງ ມື້ນີ້ມາກິນເຂົ້ານຳບ່າວເສີນ ກິນແກງໄຂ່ພີ່ນ້ອງ. ສະຫວັດດີເອັຟຊີຝັ່ງໄທຝັ່ງລາວເດີພີ່ນ້ອງເດີ ຝັ່ງຕ່າງປະເທດນຳພີ່ນ້ອງເນາະ. ມາ ແກງໄຂ່ ນີ້ຖ້ວຍນ້ອຍໆ ພີ່ນ້ອງ ກິນພໍດີແຊບພໍດີອີ່ມ. ເມຍແກງໃຫ້ກິນ ນີ້ພີ່ນ້ອງ. ແຊບເລີຍ. ຮ້ອນ. ໄຂ່ເປັດເດ້ພີ່ນ້ອງເອີຍ. ຍຸງ. ຍັງເລື່ອຍມາວະ ງູຈັກຕາຍເລີຍ. ນ້ຳມັນແຊບພີ່ນ້ອງ. ແກງໄຂ່ ຕົ້ມໄຂ່ ທອດໄຂ່. ນີ້ແຫຼະພີ່ນ້ອງເອີຍ ກັບເຂົ້າບ່າວເສີນ ຕຳບັກຫຸ່ງ ນີ້ກໍໄດ້ ຕຳບັກແຕງ ຕຳບັກຖົ່ວ ຕຳເຂົ້າປຸ້ນ. ບໍ່ມີຫຍັງຫຼາຍພີ່ນ້ອງເອີຍ ກິນຂອງແຊບໆ ຄືໝູ່ຄືຄູ່ ໂອ້ຍ ບໍ່ມີເງິນນະພີ່ນ້ອງເອີຍ ບໍ່ມີງົບ ເຮົາບໍ່ມີງົບ. ກິນປາແຊລມອນບໍ່ ປາໝອກປາໝຶກບໍ່ພີ່ນ້ອງເອີຍ. ມີເງິນຊື້ພີ່ນ້ອງເອີຍ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ກົດກະດິ່ງແຈ້ງເຕືອນ ເພື່ອໃຫ້ທັນໂຄສະນາພີ່ນ້ອງເອີຍ. ອີກຢ່າງບ່າວເສີນກໍບໍ່ຮູ້ຈັກຄຳເວົ້າພີ່ນ້ອງເນາະ ເວົ້າບໍ່ຄ່ອຍເປັນ. ບໍ່ແມ່ນວ່າອາຍໜ້າຕາເຈົ້າຂອງດອກພີ່ນ້ອງ ເຮົາເວົ້າບໍ່ເປັນ ບໍ່ຮູ້ຈັກຄຳເວົ້າພີ່ນ້ອງ. ກິນແກງໄຂ່ກໍພໍແລ້ວພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ຊີວິດແຮງງານລາວມາໃຊ້ຊີວິດຢູ່ເມືອງໄທ ປະເທດໄທ. ກິນຫຍັງກໍກິນໄປພີ່ນ້ອງ ມີຫຍັງໃຫ້ກິນກໍກິນໄປ ກິນເພື່ອຢູ່ພີ່ນ້ອງເອີຍ. ປ້ຳລົມກໍທຳງານແລ້ວພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມ. ບ່າວເສີດກໍຂໍລາໄປກ່ອນ ຄລິບນີ້ກໍຂໍຈັກ 5 ນາທີພໍ ບໍ່ເອົາຫຼາຍພີ່ນ້ອງເອີຍ.